ສະບາຍດີ ສະບາຍດີຕາມເຄີຍພີ່ນ້ອງ. ດຽວຊິພາມາເບິ່ງກົບ 1 ເດືອນ ກົບນ້ອຍໄດ້ 1 ເດືອນ. ດຽວປີນເຂົ້າກ່ອນ. ຫຼັງຈາກທີ່ເຮົາເອົາລົງຕົ້ນເດືອນ 5 ຕອນນີ້ເປັນເດືອນ 6 ວ່າ 1 ເດືອນຜ່ານໄປ ວ່າກົບລ້ຽງຢູ່ໃນກະຊັງບົກ ມັນຊິເປັນຈັ່ງໃດເນາະ. ມັນເປັນກະຊັງບົກ ເປັນ ທາງລຸ່ມຈະເປັນຜ້າຢາງ ທາງເທິງມັນຈະເປັນຜ້າຕາໜ່າງສີຟ້ານີ້ເນາະ ຂະໜາດປະມານ 2 ຄູນ 2 ແມັດເດ້. ດຽວພາມາເບິ່ງ ດຽວມັນຊິໂຕໃຫຍ່ສ່ຳໃດ. ໂຕນີ້ກໍເຮັດບ່ອນໃຫ້ມັນຢູ່ ເອົາກະເບື້ອງເກົ່າມາໃສ່ເນາະ ແລ້ວກໍເອົາໂຟມມາຮອງເດ້ ສັງເກດ ກໍລີ້ໆຢູ່ແຖວນີ້ແຫຼະ. ນີ້ ມາເບິ່ງ ເດ້ ໂຕນີ້ກໍລີ້ຢູ່ຕາມນີ້ແຫຼະ. ເອົາລົງບໍ່ຫຼາຍ ເປັນການທົດລອງເບິ່ງຊື່ໆ. ເອົາລົງຢູ່ 200 ໂຕ ແຕ່ມັນກໍຊິກິນກັນແດ່ ກໍປານນັ້ນ ບໍ່ຫຼາຍໂຕປານໃດ. ນີ້ ໂຕໃຫຍ່ໂຕນ້ອຍ ໂຕນີ້ມັນເຫຼືອແລ້ວ 200 ກໍຊິເຫຼືອຫຼາຍເຕີບຢູ່ ກໍຊິກິນກັນຈຳນວນໜຶ່ງເນາະ. ຫຼາຍເຕີບເດ້ນີ້ ເລີ່ມໃຫຍ່ແລ້ວແຫຼະ. ດຽວຊິຈັບໂຕນີ້ໃຫ້ເບິ່ງ. ເດ້. ໂອ້ ບັກໃຫຍ່ເລີຍເດ້ນີ້ ຫຼາຍເຕີບແລ້ວເນາະ. ເກືອຕອນເຊົ້າຕອນແລງ ເອົາມາຕັ້ງແຕ່ສ່ຳນິ້ວມືພຸ້ນແຫຼະ. ດຽວນີ້ກໍໃຫຍ່ລະ ໃຫຍ່ເຕີບລະເດ້. ນີ້ເນາະ ທົດລອງລ້ຽງເບິ່ງຊື່ໆເດ້. ໂຕບັກໃຫຍ່ ແລ້ວກໍໝັ່ນປ່ຽນນ້ຳເອົາ ໝັ່ນປ່ຽນນ້ຳແຕ່ລະເຊົ້າ. ໂຕນີ້ແມ່ນລະບົບການລະບາຍນ້ຳອອກເນາະ ຜ້າຢາງເດ້. ຜ້າຢາງໂຕນີ້ເຮົາເຈາະ ເຈາະແລ້ວເອົາຮູ ເຮົາເອົາໂຕສະຫຼັກໂຕນີ້ໃສ່ ມັນຈະເປັນທໍ່ ເປັນຂໍ້ຕໍ່ໂຕຜູ້ກັບໂຕແມ່ໂຕນີ້. ໂຕນີ້ແມ່ນໂຕປິດເປີດມັນ ເຮົາກໍເຈາະຮູນ້ອຍໆ ເຈາະຮູນ້ອຍໆ ເປັນຮ່ອງ ເປັນຮູ ເປັນຮູ ໃຫ້ນ້ຳ ໂຕນ້ຳເປື້ອນຂອງຂີ້ກົບນະອອກໄປ. ບໍ່ສັງເກດມັນຈະມີຮູນ້ອຍໆ ເວລາເປີດນ້ຳໃສ່ແລ້ວບໍ່ໃຫ້ນ້ຳມັນຄ້າງ ເຮົາກໍລ້າງຂີ້ກົບ ທຸກມື້ເຮົາຕ້ອງໄດ້ລ້າງຂີ້ກົບອອກ. ຂີ້ກົບມັນຈະເໝັນເນາະ ເໝັນແລ້ວກໍລ້າງອອກ ແລ້ວເອົານ້ຳໃໝ່ໃສ່. ໃສ່ນ້ຳກໍບໍ່ຫຼາຍ ພໍປະມານສ່ຳນີ້ແຫຼະ ພໍໃຫ້ມັນລົງມາຫຼິ້ນຢູ່ນີ້. ນ້ຳເປື້ອນມັນກໍເປີດນ້ຳໃສ່ ນ້ຳມັນກໍຈະ ໂຕນັ້ນມັນສູງເດ້ ໂຕນັ້ນສູງ ໂຕນີ້ມັນຕ່ຳ ນ້ຳມັນກໍໄຫຼລົງມານີ້ ມັນກໍລ້າງຂີ້ກົບລົງມາເລີຍເນາະ. ແລ້ວຂີ້ກົບມັນກໍອອກຕາມຮູໂຕນີ້ເລີຍ. ໂຕນ້ຳໃໝ່ມັນກໍມາແທນນ້ຳເກົ່າ ນ້ຳເກົ່າມັນກໍໄຫຼອອກໄປ ເພື່ອຫຼຸດຜ່ອນບໍ່ໃຫ້ມັນເໝັນຫຼາຍເກີນໄປ ເຫັນບໍ່? ໃຫ້ເປັນເຈາະຜ້າຢາງເບິ່ງ ຫາຈຸດຕ່ຳໆທີ່ມາເຈາະໃຫ້ນ້ຳໂຕນ້ຳເກົ່າມັນໄດ້ອອກໄປເນາະ. ນີ້ກໍເລີ່ມໃຫຍ່ແລ້ວ ລອງລ້ຽງເບິ່ງວ່າມັນຊິເປັນຈັ່ງໃດ. ຖ້າມັນໄດ້ຜົນຫຼາຍ ອະນາຄົດກໍອາດຈະເອົາມາເພີ່ມອີກເປັນ 1000 ໂຕ ຫຼືວ່າຫຼາຍກວ່ານັ້ນກໍມີ. ເອົາລອງລ້ຽງເບິ່ງ. ສົມມຸດວ່າໃນກໍລະນີທີ່ລ້ຽງພໍໄດ້ກິນໃນຄອບຄົວບໍ່ ຫຼືວ່າລ້ຽງໃນອັນນ່າ ໄວ້ສະເພາະໄວ້ກິນ ໄວ້ໃຫ້ພີ່ນ້ອງ ຫຼືວ່າໝູ່ຄູ່ມາກິນ ກໍສ່ຳນີ້ກໍໂອເຄ ໜ້າຈະໂອເຄແລ້ວເນາະ. ເລີ່ມໃຫຍ່ແລ້ວ ລໍເບິ່ງວ່າ ຕັ້ງໄວ້ວ່າປະມານ 3 ເດືອນແລ້ວ ມັນໜ້າຈະໂຕໃຫຍ່ປະມານສ່ຳ ໜ້າຈະສ່ຳ 3 ນິ້ວນີ້ແຫຼະ ກໍຕ້ອງເບິ່ງ. ກໍໃຫຍ່ດີ ໃຫຍ່ດີຢູ່ 1 ເດືອນເນາະ ສົມທຽບໃສ່ກັບປາດຸກກໍໃຫຍ່ໆສ່ຳກັນ. ໂອເຄ ເອົາ ຝາກໄວ້ ຜູ້ໃດຢາກເອົາກົບໄປລ້ຽງແບບນີ້ ກໍລອງໄປລ້ຽງເບິ່ງກ່ອນ ລອງລ້ຽງເບິ່ງ ໃຫ້ອາຫານ ອາຫານ ພວກອາຫານປາດຸກ ປາເມັດ ໃຫ້ ບໍ່ຕ້ອງໃຫ້ຫຼາຍ ໃຫ້ເທື່ອລະໜ້ອຍ ໃຫ້ຕອນເຊົ້າຕອນແລງ ຕອນເຊົ້າຕອນແລງເນາະ. ເຊົ້າໆກໍອາດຈະລ້າງນ້ຳຂີ້ມັນ ແລ້ວກໍໃຫ້ມັນໄຫຼອອກຈາກຕາມທໍ່ນີ້ແຫຼະ ເປັນໂຕລະບາຍ. ຜູ້ໃດມັກແບບນີ້ກໍລອງເອົາໄປເຮັດເບິ່ງເນາະ.